ໃນວັນທີ 13 ຕຸລາ 2025, ກົມສ່ວຍສາອາກອນ ກະຊວງການເງິນ ໄດ້ຈັດຊຸດຝຶກອົບຮົມ ສ້າງຄູຝຶກການນຳໃຊ້ລະບົບຂໍ້ມູນຂ່າວສານ ຄຸ້ມຄອງການເກັບລາຍຮັບສ່ວຍສາອາກອນ TaxLIS ປະຈຳປີ 2025 ໂດຍການເປັນປະທານຂອງທ່ານ ສາຍມະໂນລິນ ສິນບັນດິດ ຮອງຫົວໜ້າກົມສ່ວຍສາອາກອນ, ມີວິທະຍາກອນຂອງກົມສ່ວຍສາອາກອນ ແລະ ນັກສຳມະນາກອນຈາກຂະແໜງສ່ວຍສາອາກອນຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທ່ານ ສາຍມະໂນລິນ ສິນບັນດິດ ໃຫ້ຮູ້ວ່າ ການຈັດຝຶກອົບຮົມຄັ້ງນີ້ ເປັນການທົບທວນຄືນບົດຮຽນໃຫ້ແກ່ນັກສຳມະນາກອນທີ່ເຄີຍໄດ້ຮັບການຝຶກອົບຮົມມາແລ້ວແຕ່ປີ 2018 ພ້ອມທັງເພີ່ມເຕີມບາງບົດຮຽນອັນໃໝ່ ເພື່ອນຳໄປຈັດຕັ້ງຜັນຂະຫຍາຍ ແລະ ຖ່າຍທອດໃຫ້ແກ່ພະນັກງານສ່ວຍສາອາກອນຂອງແຂວງ ແລະ ຊ່ວຍເປັນຄູຝຶກອົບຮົມໃຫ້ແກ່ຊຸດຕໍ່ໆໄປ, ເຊິ່ງຈະໄດ້ຝຶກໃນຫົວຂໍ້ ໜຶ່ງ ການຄຸ້ມຄອງຜູ້ເສຍອາກອນ, ສອງ ຄຸ້ມຄອງການແຈ້ງມອບອາກອນ, ສາມ ຄຸ້ມຄອງລາຍຮັບສ່ວຍສາອາກອນ ແລະ ຄຸ້ມຄອງກວດກາບັນຊີ. ທ່ານຮອງຫົວໜ້າກົມສ່ວຍສາອາກອນໃຫ້ຮູ້ຕື່ມວ່າ ລະບົບ TaxLIS ໄດ້ເລີ່ມຈັດຕັ້ງ ແລະ ຜັນຂະຫຍາຍໄປໃນຂອບເຂດທົ່ວປະເທດ ສຳເລັດແຕ່ປີ 2018 ເປັນຕົ້ນມາ ຮອດປີ 2022. ມາຮອດປັດຈຸບັນ ສາມາດຈັດຕັ້ງການນຳໃຊ້ລະບົບໄດ້ແລ້ວ ຢູ່ກົມສ່ວຍສາອາກອນ, ສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ແລະ 17 ແຂວງ, 148 ເມືອງ, ລວມທັງສາມນະຄອນ ແລະ ຫົກເຂດເສດຖະກິດພິເສດ, ເຊິ່ງຫຼັງຈາກຕິດຕັ້ງລະບົບສຳເລັດທົ່ວປະເທດໃນປີ 2022 ແລະ ໄດ້ຈັດຝຶກອົບຮົມລົງເລິກໃນຫົວຂໍ້ການນຳໃຊ້ລະບົບດັ່ງກ່າວ. ລະບົບ TaxLIS ໄດ້ມີການປັບປຸງ ແລະ ປ່ຽນແປງຕາມສະພາບການຈັດເກັບລາຍຮັບແຕ່ລະໄລຍະ, ເປັນຕົ້ນ ແມ່ນການປັບປຸງກົດໝາຍ, ການຫັນເອົາວຽກງານເກັບລາຍຮັບຊັບສິນມາເຂົ້າໃນລະບົບ, ການປັບປຸງກົນໄກການແຈ້ງ, ການມອບ ໃຫ້ມີຂໍ້ສະດວກ ແລະ ງ່າຍຂຶ້ນ, ລວມທັງການປັບປຸງລະບົບໃຫ້ເກັບກຳຂໍ້ມູນໄດ້ກວ້າງຂວາງຂຶ້ນ ເພື່ອເປັນຂໍ້ມູນໄປນຳໃຊ້ໃນການວິເຄາະ, ວິໄຈ, ຕົວຢ່າງຂໍ້ມູນພັນທະທີ່ໄດ້ຮັບການຍົກເວັ້ນອາກອນ, ລວມທັງການເພີ່ມການເຊື່ອມຕໍ່ກັບລະບົບຕ່າງໆ ເຂົ້າໃນລະບົບຂໍ້ມູນຂ່າວສານ ຄຸ້ມຄອງການເກັບລາຍຮັບສ່ວຍສາອາກອນ. ການຝຶກອົບຮົມໃນຄັ້ງນີ້ ຈະໄດ້ຈັດຝຶກເປັນເວລາ 5 ວັນ, ແຕ່ວັນທີ 13 ຫາ 17 ຕຸລາ 2025 ໂດຍໄດ້ຮັບການສະໜັບສະໜູນຈາກໂຄງການປັບປຸງການຄຸ້ມຄອງການເງິນແຫ່ງລັດ ໄລຍະ 3 ຈາກກະຊວງການຕ່າງປະເທດ ແລະ ການຄ້າອົດສະຕາລີ ແລະ ສະຫະພາບເອີຣົບ ຜ່ານທະນາຄານໂລກ.